ດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຄົນເນາະ FC ທາງຊ່ອງແອດພູມ Official ເນາະ. ມື້ນີ້ກະມາພໍ້ກັບແອດພູມ Official ຄືເກົ່າເນາະພີ່ນ້ອງເນາະ. ສຳລັບມື້ນີ້ເນາະ ແອດກະຊິມາຕາມແນວທາງໃຫ້ພີ່ນ້ອງເນາະ ສຳລັບຫວຍລາວທີວີເນາະ ຂອງງວດວັນທີ 27 ເນາະພີ່ນ້ອງເນາະ. ເບິ່ງຄູ່ມັນອອກນຳກັນພີ່ນ້ອງ ທາງບົນເນາະ 268 ຂ້າງລ່າງອອກ 23 ພີ່ນ້ອງເອີຍ ເກືອບແຕກສາມໂຕນີ້ພີ່ນ້ອງ ເຫັນບໍ່ນີ້ ແອດໃຫ້ 285 ເນາະ ອອກ 268 ພີ່ນ້ອງ. ສຳລັບໂຕເຈາະມີບໍ່ພີ່ນ້ອງ? ມີແຕ່ 89 ເນາະ ບໍ່ມີ 68 86 ເນາະພີ່ນ້ອງເນາະ. ໂອ້ຍ ເຂົ້າແຕ່ຕົວເດັ່ນພີ່ນ້ອງ ນີ້ເນາະ ເຂົ້າແຕ່ຕົວເດັ່ນເດີພີ່ນ້ອງເດີ ສຳລັບລາວທີວີເນາະ. ກະເສຍດາຍເນາະພີ່ນ້ອງເນາະ ທີ່ແອດເຈາະບໍ່ເຂົ້າເນາະພີ່ນ້ອງ. ໄປຕາມກັນຕໍ່ເນາະພີ່ນ້ອງເນາະ ສຳລັບແນວທາງຫວຍລາວທີວີເນາະ ບາດນີ້ຂອງງວດວັນທີ 28 ເດີພີ່ນ້ອງເດີ. ບາດນີ້ ໄປຕາມກັນຕໍ່ເລີຍພີ່ນ້ອງ. ເສຍດາຍຢູ່ທີ່ແອດເຈາະບໍ່ເຂົ້າເນາະພີ່ນ້ອງເນາະ. ໂອ້ຍ ເສຍດາຍພີ່ນ້ອງ. ກະມາຕາມກັນຕໍ່ເລີຍພີ່ນ້ອງ ບາດນີ້ງວດວັນທີ 28 ມີນາຄົມເດີພີ່ນ້ອງເດີ. ສຳລັບລາວທີວີເນາະພີ່ນ້ອງເນາະ. ຕົວເລກກະເປັນພຽງແນວທາງເນາະພີ່ນ້ອງເນາະ. ແອດກະໃຫ້ເພື່ອເປັນແນວທາງເທົ່ານັ້ນພີ່ນ້ອງ. ຕົວເລກມີເຂົ້າແລ້ວກະມີຫຼຸດເນາະພີ່ນ້ອງເນາະ. ຈົ່ງມີສະຕິໃນການຮັບຊົມເພື່ອຄວາມບັນເທີງເນາະພີ່ນ້ອງເນາະ. ແອດກະບໍ່ໄດ້ສະໜັບສະໜູນການຫຼິ້ນພະນັນເດີພີ່ນ້ອງເດີ. ໃຜມັກກະຕາມ ໃຜບໍ່ມັກກະເລື່ອນຜ່ານ. ສ່ວນທີ່ວ່າໃຜເປັນ FC ຂອງບ່າວພູມ Official ກະຝາກມາກົດຕິດຕາມຊ່ອງແອດພູມນີ້ເດີພີ່ນ້ອງ. ຊ່ອງໃໝ່ຂອງບ່າວພູມເນາະ ເພາະວ່າຊ່ອງນັ້ນຖືກລະງັບການລົງຄລິບເນາະພີ່ນ້ອງເນາະ. ບ່າວພູມກະເລີຍລົງບໍ່ໄດ້ເນາະ. ນີ້ກະຝາກມາກົດຕິດຕາມຊ່ອງໃໝ່ເດີພີ່ນ້ອງເດີ. ບ່າວພູມກະບໍ່ຮູ້ເນາະ ບ່າວພູມໄປເຮັດຜິດກົດອີ່ຫຍັງຂອງເຂົາເນາະພີ່ນ້ອງເນາະ ກະເລີຍລົງບໍ່ໄດ້ເລີຍພີ່ນ້ອງ. ກະມາຕາມກັນຕໍ່ເນາະພີ່ນ້ອງເນາະ ສຳລັບແນວທາງຫວຍລາວທີວີເນາະ. ມາເບິ່ງນຳກັນວ່າແອດພູມຊິເດັ່ນຕົວໃດເນາະພີ່ນ້ອງ. 268 3268 11 19 2 5 7 13 21. ສຳລັບເດັ່ນມື້ອື່ນເນາະ ສຳລັບເດັ່ນ ເດັ່ນລາວທີວີມື້ອື່ນເນາະພີ່ນ້ອງເນາະ. ແອດກະໃຫ້ເດັ່ນຕົວນີ້ເດີພີ່ນ້ອງ ເດັ່ນ 3 ກັບ 4 ເດີພີ່ນ້ອງເດີ. ຢ້ຳວ່າຕົວເລກກະເປັນພຽງແນວທາງເນາະພີ່ນ້ອງເນາະ. ມັນກະຄືການຄາດເດົາເນາະພີ່ນ້ອງເນາະ ກະບໍ່ມີໃຜຮູ້ວ່າມັນຊິອອກຕົວໃດເນາະພີ່ນ້ອງ. ນີ້ເນາະ ສຳລັບຕົວເດັ່ນມື້ອື່ນເນາະ ດຽວແອດກະຊິເອົາມາວິນໃສ່ກັບຕົວທີ່ມັນອອກມື້ນີ້ເນາະພີ່ນ້ອງ. ກະມາຈັບຄູ່ນຳກັນເລີຍພີ່ນ້ອງບາດນີ້. ໃນສ່ວນທີ 32 ນີ້ ມັນອອກໄປແລ້ວ ມັນບໍ່ໜ້າມາແລ້ວພີ່ນ້ອງເນາະ. 13 21 34 ມາຈັບຄູ່ນຳແອດພູມເລີຍພີ່ນ້ອງບາດນີ້. 345 ຢ້ຳວ່າຕົວເລກກະເປັນພຽງແນວທາງເດີພີ່ນ້ອງເດີ. 35 36 37 ຈັບຄູ່ນຳກັນເລີຍພີ່ນ້ອງບາດນີ້. 35 36 37 48 49 40 ນີ້ເນາະພີ່ນ້ອງເນາະ. ນີ້ສຳລັບແນວທາງຫວຍລາວທີວີມື້ອື່ນເນາະພີ່ນ້ອງ. ຊຸດກັນກະຄື 33 ກັບ 44 ເນາະ ກັນເບິ້ນພີ່ນ້ອງ. ນີ້ເນາະ ດຽວເບິ່ງຄ່າວໆເນາະ ດຽວແອດຊິຄຳນວນເບິ່ງຄ່າວໆ. 3268 2 34 72 18 90. ມາເບິ່ງຊຸດສາມໂຕນຳກັນເນາະພີ່ນ້ອງ. ຊຸດສາມໂຕເນາະ. 913 042 ນີ້ຄືຊຸດສາມໂຕເດີພີ່ນ້ອງເດີ. ສຳລັບຕົວເດັ່ນເນາະ ເດັ່ນມື້ອື່ນ. ສຳລັບຕົວເດັ່ນເນາະ ດຽວແອດກະຊິເຈາະໃຫ້ເນາະ. ສຳລັບແອດມັກເນາະ ຕົວເດັ່ນ ໃຫ້ເດັ່ນໄປທີ່ 4 ເດີພີ່ນ້ອງເດີ. ນີ້ ນີ້ກໍເປັນພຽງແນວທາງເນາະ ສຳລັບຫວຍລາວທີວີ ງວດວັນທີ 28 ເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະ ກໍຝາກພີ່ນ້ອງໄວ້ພຽງສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງແອດພູມເລກຄຳນວນ ແອດພູມ Official ເດີພີ່ນ້ອງເດີ. ສະບາຍດີຄັບ.